ມາໃຫ້ຜູ້ໜຶ່ງຮັບຖົງນະ. ຖົງບໍ່ໄດ້ຟັງນະ. ໃຜຮັບຖົງຫັ້ນນະ? ປິ່ນລົງໄປ ເອົາຫົວມາ ຮັບຖົງເດີ. ພີ່ນ້ອງເຮົາຊ່ວຍກັນເດີ. ໄປເລີຍ ໄປເລີຍ ຊ່ວຍກັນ ຊ່ວຍ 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 ຢຸດກ່ອນ. ຊ່ວຍກັນເດີ. ມາວາງໃສ່ເທິງນີ້ເລີຍ. ວາງໃສ່ເທິງນີ້ກໍໄດ້. ນີ້ສົ່ງສະການເດີ. ກີບຖົງ ກີບຖົງ ອ້າຍນ້ອງເຮົາກີບຖົງ. ຫົກຄົນ ກີບຖົງມາໃຫ້ຄອບຄົວ. ມອບໃຫ້ອັນນັ້ນ ຕຸງເຢຍະ ໃຫ້ຕຸງເຢຍະເດີ. ໃຫ້ເສືອກໍໄດ້ ເສືອເດີ ໃຫ້ບັດເສືອກໍໄດ້. ເສືອນີ້ເທິງວະ. ເອົານີ້ຄັບ ອັນນັ້ນ. ນີ້ ນີ້ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ນີ້ຫ້ອງຮັບຊະ ນຸ່ງຊຸດເດ້ ມັນຕ້ອງໄດ້ຢູ່ໃນລະບຽບເດ້. ແມ່ນ ຖືກຕ້ອງແລ້ວ. ຖົງແມ່ນວ່ານັ້ນເດ້ ຖົງທຳມະດາເດ້. ນີ້ຊາດເດ້. ໄວ້ຢູ່ຫັ້ນ ຖົງໄວ້ຢູ່ ໄວ້ຝັງ ບໍ່ແມ່ນ ໄວ້ບູຊາຢູ່ຫັ້ນແຫຼະ ໄວ້ຢູ່ເຮືອນຫັ້ນແຫຼະ. ບູຊາຢູ່ເຮືອນ. ບໍ່ ນີ້ມອບໃຫ້ເພິ່ນເດ້ ມອບໃຫ້ຄອບຄົວນີ້ແຫຼະ. ໄວ້ຢູ່ຫໍຫັ້ນແຫຼະ. ຄັນມອບຄືນໃຫ້ເຮົາໄດ້ແຮ່ງດີເກີນ. ນຶກແຫຼະ. ໄດ້ແລ້ວ ງານຂອງພໍ່ເດ້. ວ່າປະເທດຊາດບໍ່ມີຫຍັງມອບໃຫ້ເປັນ ມອບໃຫ້ເປັນອະນຸລັກ. ໃສ່ລົດໄວ້. ນີ້ລົງໄປບໍ່ນີ້ ເຊັນໄປພຸ້ນເລີຍແມ່ນບໍ່? ໄອ້ນ້ອງກໍໄປພຸ້ນເລີຍ. ເອົາໄປ ອັນນີ້ລູກຫຼານເຮົາຊິເຮັດເອງ. ໄດ້ແລ້ວ ໄດ້ແລ້ວ ເຈົ້າ ຄຸມມົວ ຂັດການຄຸມມົວ ຕັ້ງເລີຍ. ທາງອ້າຍນ້ອງກຽດຕິຍົດກໍຂຶ້ນໄປພຸ້ນກິນເຂົ້າໃນເມືອງ. ແຕ່ອັນນີ້ໃຫ້ລູກຫຼານເຂົາເຈົ້າບໍລິການ ເພາະວ່າອັນນີ້ໜ້າທີ່ເຂົາຮັບອັນນີ້. ຂອບໃຈພວກທ່ານຫຼາຍໆເດີ. ທາງຫຼັງນະ.